ສະຫວັດດີທຸກຄົນ ສຳລັບວິດີໂອເນາະ ຫຼືວ່າ EP ນີ້ແມ່ນເຮົາຊິມາປູພື້ນຖານ ຫຼືວ່າອະນຸວານການເງິນໃນສະຫວັບບິດຄອຍເນາະ. ສະນັ້ນແຫຼະ ເຮົາຈະປູແນວທາງພື້ນຖານການເງິນໃຫ້ສຳລັບທຸກຄົນເນາະ ແລ້ວກະເພື່ອຖ້າວ່າເຮົາຮູ້ເລື່ອງການເງິນເນາະ ເຮົາກໍສາມາດທີ່ຈະອອກຈາກ ໂດເມສຕິກ ຂອງລະບົບເງິນຟຽດໄດ້ໃນປັດຈຸບັນ. ສະນັ້ນແຫຼະ ເຮົາກໍຕ້ອງຮຽນຮູ້ພື້ນຖານການເງິນກ່ອນເນາະ ແລ້ວລວມເຖິງໄປເຮົາຕ້ອງຊິເລີ່ມຕັ້ງແຕ່ພື້ນຖານການເງິນເນາະ ລວມເຖິງໄປທັງການທີ່ເຮົາຈະຮຽນຮູ້ ແລ້ວກະວິທີການຈະຈັດອັນນັ້ນ ນຳໃຊ້ບິດຄອຍ. ໂອເຄ ດຽວເຮົາມາເຂົ້າຫົວຂໍ້ຫຼັກຂອງເຮົາເນາະ ວ່າເງິນແມ່ນຫຍັງເນາະ ເງິນແມ່ນຫຍັງ ເງິນທີ່ເຮົາໃຊ້ປັດຈຸບັນນີ້ ແລ້ວກະມັນມີຄວາມສຳຄັນຈັ່ງໃດເນາະ ເປັນຫຍັງເຮົາຕ້ອງມີເງິນ. ເວລາທີ່ເຮົາຈະເວົ້າເລື່ອງວ່າເງິນເນາະ ຄົນສ່ວນໃຫຍ່ ຫຼືວ່າເຮົາທີ່ຍັງຮູ້ຈັກ ເຮົາກໍຊິນຶກ ຄິດເຖິງໃບ 5 ໃບ 10 ໃບແສນ ໃບ 20 ຫຍັງຕ່າງໆເນາະ ຫຼືວ່າຫຼຽນ ຫຼືວ່າລວມເຖິງຕົວເລກທີ່ຢູ່ໃນແອັບທະນາຄານຂອງເຮົາເນາະ ແລະ ແຕ່ຄວາມຈິງແຫຼະ ເງິນມັນອາດຈະບໍ່ເປັນແບບນັ້ນສະເໝີໄປກໍມີເນາະ. ແລ້ວກະຖ້າເຮົາຍ້ອນກັບໄປສະໄໝກ່ອນເນາະ ສະໄໝກ່ອນນີ້ ຖ້າເຮົາ ກ່ອນຊິມີເງິນເປັນເຈ້ຍ ເງິນເປັນຫຍັງ ເຂົາກໍຊິມາໃສ່ເປືອກຫອຍ ໃສ່ອັນຄຳ ໃສ່ເກືອ ໃສ່ງົວ ຫຍັງຕ່າງໆ ໃນການແລກປ່ຽນຊື້ຂາຍ ໃນການເປັນເງິນ. ສະນັ້ນແຫຼະ ເງິນມັນກໍຊິມີຄຸນສົມບັດຂອງມັນ ຄືມີຢູ່ສາມຫົວຂໍ້ ສາມຢ່າງຫຼັກໆເນາະ ທີ່ເຮົາຕ້ອງຮູ້ໄວ້ວ່າຄຸນສົມບັດຂອງເງິນຄືມີ ໜຶ່ງ ມັນຕ້ອງຮັກສາມູນຄ່າໄດ້ເນາະ ເກັບມູນຄ່າໄດ້ ໝາຍເຖິງແບບວ່າເປັນ store of value ໃຫ້ກັບເຮົາໄດ້ ແລ້ວກະສອງ ສາມາດໃຊ້ແລກປ່ຽນໄດ້ ເຊັ່ນວ່າເປັນ medium of exchange ວ່າທຸກຄົນຢາກໄດ້ສິ່ງນັ້ນເນາະ ເງິນກໍເປັນສິນຄ້າຄືກັນ. ແລ້ວກະອັນທີສາມກໍຊິເປັນຫົວໜ່ວຍວັດມູນຄ່າໄດ້ ເຮົາສາມາດຕັ້ງຫົວໜ່ວຍໄດ້ ຫຼືວ່າເປັນຫົວໜ່ວຍທາງບັນຊີ ຫຼືເຂົາເອີ້ນວ່າ unit of account ເຊັ່ນວ່າເຮົາສາມາດຕັ້ງໄດ້ວ່າ ເອີຍ ໜັງສືເຫຼັ້ມນີ້ເປັນເທົ່າໃດ ເປືອກຫອຍຈັກເປືອກ ໃນປະມານນີ້ ຄັນວ່າເປັນເງິນຫຼຽນກໍເປັນເທົ່າໃດເນາະ ຫຼືວ່າເປັນຄຳເນາະ ຕ້ອງໃຊ້ປະລິມານເທົ່າໃດ ອັນນີ້ຄືເປັນ ເຂົາເອີ້ນວ່າເປັນຫົວໜ່ວຍທາງບັນຊີ ເປັນ unit of account. ສະນັ້ນແຫຼະ ວ່າເຮົາເຫັນເງິນຟຽດປັດຈຸບັນ ເຮົາກໍຊິຮູ້ວ່າ ຖ້າວ່າເອົາຫຍັງມາເປັນເງິນກໍໄດ້ເນາະ ແຕ່ວ່າມັນກໍຕ້ອງມີຄຸນສົມບັດສາມຢ່າງນີ້ ແລ້ວກໍເຮົາລອງເບິ່ງຄືນເບິ່ງວ່າເງິນທີ່ເຮົາໃຊ້ໃນປັດຈຸບັນນີ້ເນາະ ວ່າມັນມີຄຸນສົມບັດຄົບຖ້ວນບໍ່ ໃນສາມຢ່າງທີ່ເຮົາວ່າມານີ້ເນາະ. ດຽວເຮົາຕໍ່ໄປເນາະ ໃນ EP ຕໍ່ໄປເຮົາຊິມາເບິ່ງວ່າໃຜເປັນຄົນຄວບຄຸມເງິນເຮົາຢູ່ ແລະ ມັນຈະຊິສົ່ງຜົນກະທົບຕໍ່ຊີວິດປະຈຳວັນເຮົາແນວໃດ. ໂອເຄ ບາຍບາຍແຫຼະທຸກຄົນ ບາຍບາຍ.